ພີ່ນ້ອງເອີຍ. ມາໃຫ້ນ້ອງເພິ່ນ ນ້ອງເດີ. ໂດຍ ໂດຍ ພໍໄດ້ຕົ້ມກິນເນາະ. ແມ່ນ ຍັງແຕ່ຄັນໄດແມ່ນບໍ່? ເບິດຈາກຄັນໄດນີ້ຄືເບິດເລີຍ. ເຮືອນເດ້. ບັດນີ້ໃນເລື່ອງຫ້ອງນ້ຳນີ້ກະຟັງເບິ່ງເນາະ ເຮັດຮອດຂັ້ນຕອນໃດຊິຖ່າຍໃຫ້ກັບ FC ໄດ້ເບິ່ງໄດ້ຊົມເນາະ. ຊິພໍຫຼືບໍ່ພໍກໍຈັ່ງວ່າກັນ ຕົວນີ້ນະເນາະ. ບໍ່ເອີຍ ເບິດຈາກຫ້ອງນ້ຳນີ້ເຮັດຫຍັງຕໍ່? ໂອ້ຍ ໂດຍ ເອົາ ກະທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພີ່ນ້ອງເດີ. ສະບາຍດີ ສະບາຍດີເນາະ. ແດດເຫຼື້ອມຫູເຫຼື້ອມຕາແດ່ເນາະ ບັດນີ້ກະ ແຕ່ວ່າມັນລົມ ພີ່ນ້ອງເອີຍ ແຄ່ນີ້ແຕ່ລົມ. ມື້ນີ້ແດດ ແຕ່ມີລົມ ມື້ນີ້ແດດ ຊິບໍ່ມີລົມແຫຼະມື້ນີ້ເນາະ. ຈັ່ງໃດກໍພໍດີວ່າມື້ນີ້ເນາະ ບ່າວຈິດເອງເອົາຂອງທີ່ບ່າວຈິດລືມເນາະ ມື້ຊື້ຊີ້ນໝູຫັ້ນແຫຼະ ຊື້ປາທູມື້ນັ້ນເນາະ ທາງແມ່ໃຈດີເພິ່ນ ເພິ່ນໃຫ້ຊື້ໝີ່ເນາະ ຂອງໄທເດ້ນີ້ ຢຳ ຢຳ ຈຳໂບ້ ພີ່ນ້ອງເອີຍ. ພໍດີແຫຼະ ຍັງເຫຼືອແຕ່ໝີ່ເນາະ ທີ່ບ່າວຈິດບໍ່ໄດ້ເອົາມາວ່າຊັ້ນ ກໍເລີຍວ່າເອົາເປັນມື້ໃໝ່ ຈິດຈັ່ງຊິເອົາມາວ່າຊັ້ນຫັ້ນນະ. ໄປຫານ້ອງດາວກ່ອນວ່າເຮັດຫຍັງປັດຈຸບັນນີ້ ພີ່ນ້ອງ FC ທຸກໆທ່ານ ມານຳກັນກັບທາງນ້ອງໆເຮົານີ້ແຫຼະ. ວ່າຊິບໍ່ພາກັນມາເດ້ ເພິ່ນວ່າບໍ່ມີເງິນເຕີມນ້ຳມັນແລ້ວວ່າຊັ້ນ ທັງສອງອ້າຍນ້ອງເພິ່ນກໍໄດ້. ກໍຄິດວ່າ ເອົ້າ ວ່າບໍ່ມີກໍມານຳກັນນີ້ແຫຼະວ່າຊັ້ນ ຄ່າຢູ່ຄ່າກິນຫັ້ນແຫຼະ ພີ່ນ້ອງເອີຍ. ວ່າແລ້ວກໍໄດ້ ລາງເທື່ອລາງທີກໍ ບ່າວຈິດເອງກໍພາກັນຊື້ເລັກໆນ້ອຍໆ ສອງສາມຄົນກິນນຳກັນເນາະ. ແຕ່ວ່ານ້ອງໆເພິ່ນບໍ່ມາ ບັດເປັນຫ່ວງເດ້ພີ່ນ້ອງ ເປັນຫ່ວງທາງບ້ານນີ້ແຫຼະ ເພິ່ນເປັນຫ່ວງບ່າວຈິດ ບໍ່ຢາກໃຫ້ມາຜູ້ດຽວວ່າຊັ້ນ. ແຕ່ວ່າທາງນ້ອງໆສອງຄົນນີ້ບັດ ເງິນຄຳກຳແກ້ວເຕີມນ້ຳມັນກໍບໍ່ມີ ອອກຄ່າໃຊ້ຈ່າຍຊື້ຢູ່ຊື້ກິນບໍ່ມີ ເຂົາບໍ່ຢາກມາບັດນີ້ ກໍເລີຍວ່າ ເອົ້າ ເອົາ ແນວໃດກໍມີໜ້ອຍກິນໜ້ອຍ ກິນນຳກັນ ປັນກັນກິນເນາະ FC ເອີຍ. ກໍເລີຍວ່າຊິໃຫ້ທາງນ້ອງໆເພິ່ນນີ້ແຫຼະ ຈັບກ້ອງໃຫ້ເນາະ. ຄິດວ່າຍັງນອນປ່ານອນດົງພຸ້ນໄດ໋ນະ. ຄິດວ່າຜູ້ຊ່ວຍຍັງນອນປ່ານອນດົງຢູ່ບໍ່? ມາແຕ່ເຊົ້າແທ້ມື້ນີ້. ຮະ ແມ່ນບໍ່? ຈັ່ງວ່າເຮົາເຂົ້າໄປເບິ່ງນຳກັນວ່າຊິແມ່ນອີ່ຫຍັງ. ແມ່ນໆ ພີ່ນ້ອງ ໂດຍ ສະບາຍດີ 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 FC ທາງຊ່ອງບ່າວຈິດເພິ່ນນຳ ເປັນມືກ້ອງໃຫ້ເພິ່ນຄືເກົ່າ ພີ່ນ້ອງເອີຍເນາະ. ພຸ້ນໆ ທາງບ້ານນ້ອງດາວ ມີຊິມີຫຍັງເຮັດຫຍັງຕໍ່ແດ່ເນາະ ມື້ນີ້ກໍໄດ້. ກຳແພງເພິ່ນນີ້ແຫຼະນີ້ ຂ້ອຍຄິດວ່າກຳແພງເມືອງຈີນ. ເຈັບບໍ່ນະ? ຫຶ? ໂອ້ຍ ໂອ້ ສີເນາະ ຂົ້ວບໍ່? ຊິແກະບໍ່? ແມ່ນແບບເຮົາທາໜາບໍ່ ຫຼືວ່າຈັ່ງໃດ? ມັນຂົ້ວບໍ່? ສີຂົ້ວ ແມ່ນຢາງ ຢາງ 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 ຢາງເພິ່ນເອົາມາຈຸ່ມສີນີ້. ສີດີບໍ່ຈິດສີ ສີບໍ່? ທາໜາ ອໍ ເນາະ ເຂົ້ານີ້ບໍ່ວຽງ ແນ່ໃຈເມື່ອມາຫາເຈົ້າເມື່ອວານນີ້ບໍ່ເຫັນ ມາຫາເຈົ້າເມື່ອວານນີ້ບໍ່ເຫັນ. ໂອ້ ຂ້ອຍຢູ່ນອນເນາະ. ສະບາຍດີ ສະບາຍດີ ສະບາຍດີ. ເມືອປະອັນບ່າວຈິດກ່ອນ ເນາະ. ບໍ່ ຂ້ອຍກໍຄິດວ່າເຈົ້າຊິຂາຍນ້ຳປອກນ້ຳປັ່ນຢູ່ບ້ານຢູ່ໃນວານນີ້ ບໍ່ແມ່ນເນາະ? ບໍ່ໄດ້ຂາຍ ມັນໜາວຊ້ຳເດ້. ມັນໜາວ ມັນໜາວເລີຍບໍ່ໄດ້ ຊ່ນ້ອງດາວຢູ່ເຮືອນຢູ່ບໍ່? ຢູ່ ຢູ່. ມັນໜາວເລີຍບໍ່ໄດ້ຂາຍ. ບໍ່ໄດ້ຂາຍ. ເອີຍ ເອົາອັນນັ້ນແຫຼະ ມື້ເອົາຊີ້ນໝູມາ ລືມ ລືມເດ້ ລືມ ຂອງບໍ່ຄົບ. ເອີ ມັນເຄີຍຄືຫຼາຍສິ່ງຫຼາຍຢ່າງຄືເຈົ້າເນາະ. ແຕ່ຂ້ອຍກໍຍັງຫຼາຍມື້ວ່າແມ່ນຊິວ່ານັ້ນເນາະ ຫຼາຍມື້ກໍດີເດ້ ເພື່ອຊິກິນໄດ້ກໍແຕ່ລະຢ່າງກໍ ແລ້ວເຊັດບອກຜູ້ໃຫຍ່ເພິ່ນນຳຫຼັງວ່າລືມເອົາມາເດີວ່າຊັ້ນນະ. ແນວອັນ ບາງສິ່ງບາງຢ່າງກໍວ່າເຮົາໄດ້ຈັບນັ້ນຈັບນີ້ໄປແລ້ວມັນຢາກດື້. ວ່າເຈົ້າວ່າບໍ່ໄດ້ມີແຕ່ວຽກນີ້ເດ້ ບັດວຽກເຮືອນອີກບັດນີ້ເນາະ. ວຽກຫຼາຍເນາະ. ວຽກຫຼາຍແດ່ ມັນກໍເລີຍຫຼົງໆລືມໆຫັ້ນແຫຼະ. ຫຼາຍຢ່າງຫຼາຍແນວກໍໂດດຕິ. ໂອເຄ ແຕ່ຈະລືມເລີຍບໍ່? ໄດ້ບໍ່ເຂົ້າທາງໃດ ເຂົ້າໄດ້ທາງນັ້ນ. ເອີ ໄປເບິ່ງທາງນ້ອງໆ ກໍພີ່ນ້ອງເອີຍ ມື້ນີ້ ໄປເຮັດຫຍັງມື້ນີ້? ແກ້ຫ້ອງນ້ຳແລ້ວ ເຮັດໃຫ້ມັນແລ້ວຊະບັດ ມັນນັ້ນແລ້ວ. ແມ່ນ ໃຫ້ເພິ່ນແກ້ຫ້ອງນ້ຳໃຫ້ມັນແລ້ວແຫຼະ ເພາະວ່າຈະໄດ້ເອົາເຄຍຖັງເຄຍຫຍັງເຂົ້າໄປເກັບໄວ້ຫ້ອງນ້ຳນຳນະ. ມັນຢູ່ກະໂຍກກະເຍກໄປຢູ່ ຢູ່ຄົນລະຈຸດ ຄົນລະບ່ອນເລີຍຕິ. ຄົນລະຈຸດໂພດ. ມັນຊິຕາກແດດຕາກຝົນແຮງອັນໃດເນາະ. ແດດຈັ່ງຫຍັງແຮງ ຄ່ອຍໄປແລ້ວ. ຕາກແດດ ຄ່ອຍເດ້. ຕາກແດດເນາະ. ເປັນຂ້າວຂອງມັນຫັ້ນແຫຼະພີ່ນ້ອງເອີຍເນາະ. ນີ້ເດ້ຊະ ເຈົ້າກໍມາແຕ່ບ້ານແມ່ນບໍ່? ມາແຕ່ບ້ານ. ໂອ້ ແຕ່ບ້ານກໍເລີຍມາພີ້ໂດຍຕົງເລີຍ. ແມ່ນພຸ້ນລະທີ່ແວະທາງນັ້ນແດ່ ແວະທາງນີ້ແດ່ວ່າຊັ້ນນະ. ມື້ວານນີ້ກໍມາພີ່ນ້ອງເອີຍ ມື້ວານນີ້ ມາກໍຖືກມື້ນ້ອງໆເພິ່ນພັກຜ່ອນ. ແມ່ນ ເອີ ມາກໍໄດ້ຢູ່ເນາະ ເນາະ. ເຂົ້າໃຈຢູ່ ແຕ່ວ່າຢາກໃຫ້ເພິ່ນພັກຜ່ອນແບບນີ້ນະ. ຖ່າຍທາງແກ້ວຢູ່ໆນອນຢູ່ເນາະ. ເວົ້າກໍກັບໜ້າກັບຫຼັງ ຢ່າຊະວ່າເມືອກ່ອນເດີວ່າຊັ້ນ. ພັກຜ່ອນຊະຕິ ອັນພັກຜ່ອນຊະວ່າ. ມາສອງຄົນ ມາສາມ ສາມ ສາມຄົນນີ້ແຫຼະ. ເອີ ສາມຄົນຄືເກົ່າ. ໄປກ່ອນຂ້ອຍວ່າ ຢູ່ແລ້ວເນາະ. ເພິ່ນຢາກນອນເນາະ ເພິ່ນຢາກນອນເນາະ. ຂ້ອຍເມືອວານນີ້ນອນຈົນຮອດ 6 ໂມງແລງ ຂ້ອຍຈັ່ງລຸກຂຶ້ນມາກິນເຂົ້າ. ຈັກໂມງເຈົ້າເມືອ? ຂ້ອຍເມືອແຕ່ນີ້ບໍ່ 9 ໂມງນີ້ແຫຼະ. ນອນທີ່ນີ້ 6 ໂມງ ນອນທີ່ນີ້ຢູ່ນີ້. ກະມີຊ່ວງໜຶ່ງ งีບໄປໜ້ອຍໜຶ່ງນະ ພໍດີທາງອັນພໍ່ນ້ອງໝາຍລາວເຂົ້າໄປຫາຢູ່ໃນຫ້ອງ ອັນຂ້ອຍນອນຢູ່ຫ້ອງນ້ອງຈ້ອຍ ລົດລາວເຂົ້າໄປ ລົດຂ້ອຍໄດ້ຕື່ນແລ້ວ ຂ້ອຍນອນບໍ່ຫຼັບບາດນີ້. ເອີ ລາວເຂົ້າໄປຫາ. ແມ່ນ ລາວເຂົ້າໄປຕາມພາສາຄົນເມົາຫັ້ນແຫຼະ. ເອີ ແຕ່ວ່າລາວຢູ່ນີ້ບໍ່? ແມ່ນ ລາວນອນຢູ່ນີ້ ລາວນອນຢູ່ເຮືອນລຸງດຳ. ວານ ຮະ? ວານນີ້ ເຈົ້າເວົ້າແນວໃດແດ່ກັບລາວ? ເວົ້າແນວໃດແດ່ກັບ ເວົ້າແນວໃດ? ເວົ້າແບບຈິງໆຈັງໆກັບລາວນີ້ນະ. FC ກໍວ່າ ໂອ້ຍເນາະ ວ່າຊັ້ນ ໃນເລື່ອງອັນນ່າ ບອກລາວຫັ້ນແລ້ວ ອັນນັ້ນອັນນີ້ແລ້ວ ສຸດແຕ່ເວົ້າເລີຍຕິ. ເມື່ອຍລະ ຈົນສຸດແຕ່ບອກຕິ. ເມື່ອຍແລ້ວ ເມົາ ຕອນເມົາກໍເວົ້າ ຕອນບໍ່ເມົາກໍເວົ້າ ຫຍັງບໍ່ຈັກແຫຼະ ມັນກໍສຸດແຫຼະ. ເປັນແນວໃດຈິດໃຈດຽວນີ້ຫັ້ນນະ ເຈົ້າເວົ້າຢູ່ບໍ່ແບບນີ້ນະ? ຫຼາຍຢ່າງວ່າຊິເຮັດ ສາລະພັດ. ຢ່າບໍ່ໄດ້ດີບໍ່ຫັ້ນນະ? ດຽວເຈົ້າ ຕະກີ້ລາວເຂົ້າໄປຖາມລາວເບິ່ງ. ເພາະວ່າບໍ່ຈິດຍັງບໍ່ໄດ້ເວົ້າແບບລອງເບິ່ງນະ. ລອງເບິ່ງເນາະ. ມັນແລ້ວແຕ່ຄົນເນາະ ເຮົາວ່າມັນຂຶ້ນຢູ່ກັບຄົນນະ ຂຶ້ນຢູ່ກັບຕົວລາວເອງເນາະ. ແມ່ນ ຂຶ້ນຢູ່ກັບຕົວລາວເອງ. ຊິວ່າຈັ່ງໃດ ມັນຊິເຮັດແບບນີ້ ຄັນລາວບໍ່ຢ່າກໍຢ່າບໍ່ໄດ້. ມື້ນັ້ນລາວກໍວ່າລາວເຊັດແລ້ວ ຢ່າແລ້ວລາວ ຊິບໍ່ມີໃຜເບິ່ງແຍງລູກແລ້ວລາວ. ເສຍໃຈບໍ່ເນາະ? ເວະນະເນາະ. ແມ່ນໆ ໃຈລາວດຽວນີ້ນະ ເສຍໃຈບໍ່ ຫຼືວ່າຈັ່ງໃດເນາະ? ຄິດຫຼາຍບໍ່ ຫຼືວ່າຈັ່ງໃດນະ? ອຸກໃຈບໍ່ ຫຼືວ່າຈັ່ງໃດແບບນີ້ນະ? ໃຈລາວດຽວນີ້ FC ເພິ່ນໃຫ້ຖາມຢູ່ແບບນີ້ນະ. ເອີ ໄປຖາມເບິ່ງ ໄປຖາມລອງເບິ່ງ. ແຕ່ວ່າສຳລັບມັນບ່າວວຽງນີ້ເມື່ອຍຖາມນະ ເມື່ອຍຖາມນະກໍເມື່ອຍເວົ້ານະ. ມັນປັ້ນຂຶ້ນມາແບບໃດ ປັ້ນ ຄື FC ເຫັນ ປັ້ນເປັນຕອນຂຶ້ນມາແລ້ວກໍແໝ ປັ້ນເປັນເຈດີວະ. ເອີ FC ເພິ່ນກໍເບິ່ງ ເພິ່ນຮູ້ຢູ່ດອກ ຜູ້ເພິ່ນຕິດຕາມໃນຄລິບ ໃນຊ່ອງເຮົາແບບຕະຫຼອດ. ເພິ່ນ ເຮົາກໍ ເວົ້າໄປຫຼາຍຈັກໜ້ອຍວ່າ ອ້າວ ມັນໄມ່ເໝາະສົມນະ ເອົາເຂົາມາເວົ້າໃນນັ້ນໃນນີ້ອີກເນາະ. ມີແຕ່ວ່າເຮົາໄປຖາມຈາກໂຕລາວເອງໂລດເນາະ. ແມ່ນ ມັນຈັ່ງຊິນັ້ນ ແນ່ນອນໂລດ. ອັນນີ້ເອົາຄຳເວົ້າຂອງ FC ນີ້ແຫຼະເວົ້າເນາະ. FC ເພິ່ນບອກໃຫ້ຖາມ ເປັນຈັ່ງໃດບໍ່ຈິດໄປຖາມເບິ່ງດູວ່າ ລາວເສຍໃຈ ຢ້ານວ່າບໍ່ວຽງລາວ ເອີ ເວົ້າອັນນັ້ນໂພດແຫຼະ ຢ້ານອັນນັ້ນຕິ. ໂຍ ລາວເສຍໃຈບໍ່? ລາວຄິດຫຼາຍບໍ່? ອັນນະ ແບບນີ້ນະ. ລາວເປັນຫຍັງຕິ? ແຕ່ບ່າວວຽງຮ້າຍລາວມື້ນັ້ນຍັງ FC ຍັງບາງຄົນເພິ່ນກໍຍັງເວົ້າຢູ່ເດ້ວ່າ ບ່າວວຽງຮ້າຍມັນບໍ່ເຂົ້າໃຈລາວ ແຕ່ຊັ້ນທີ່ມັນ ບາງສິ່ງບາງຢ່າງເຮົາກໍເຫັນ ແຕ່ສິ່ງທີ່ເຮົາບອກນະເຮົາເຫັນ ແຕ່ເຮົາບໍ່ໄດ້ຖ່າຍລົງຊື່ໆນະ ເພິ່ນບໍ່ເຂົ້າໃຈໃນຈຸດທີ່ນັ້ນ. ບໍ່ ເຮົາກໍ ເຮົາຫວັງດີຫັ້ນແຫຼະ ພີ່ນ້ອງເອີຍ ບໍ່ໄດ້ວ່າຫຍັງດອກເນາະ ຫວັງດີ ຢາກໃຫ້ເພິ່ນ ຢາກ ໃຫ້ເພິ່ນເລີກເນາະ. ກໍຄືອັນນັ້ນ ເອື້ອຍຄຳນີ້ແຫຼະເນາະ ຢາກໃຫ້ເພິ່ນເລີກ ໃຫ້ເພິ່ນເຊົາວ່າຊັ້ນ. ເພິ່ນຊິໃຫ້ລາວ ມັນກໍດີຕໍ່ຮ່າງກາຍ ຖ້າເຮົາເລີກໄດ້ກໍເນາະ. ລາວບໍ່ຢູ່ເດ້ ເບິ່ງຄັກແລ້ວເນາະ. ເດ້ ບໍ່ໄປບໍ່ມາ ບໍ່ເກຍໃສ່. ຊິແລ້ວ ເຮັດເຮົາໃສ່ໄດ້ກໍຕອບນະ. ໃສ່ໄປຫາກະໄດ້ບັນພາ. ໂອ້ຍ ເມືອກ່ອນແຫຼະ ຊິເມືອກ່ອນ ຄິດວ່າຊິມາຊ່ອຍຍ່າແຫຼະ. ປູຫ້ອງນ້ຳກ່ອນ ນີ້ຢ່າວ່າໃຈດຳຫຼາຍ. ບໍ່ ຢາກມາປຸກຊ່ອຍລາວເລີຍມື້ນີ້ນະ. ສະແດງວ່າມື້ນີ້ບໍ່ໄດ້ປຸກເນາະ ມື້ນີ້ເນາະ. ແມ່ນ ໄດ້ແລ້ວ ຫ້ອງນ້ຳໃຫ້ລູກກ່ອນ. ໄປຊະ ໄປເນາະ. ໄປ ເຂົ້າໄປເບິ່ງ. ດຽວໄປເບິ່ງກ່ອນ. ໂດຍ ດຽວຂ້ອຍໄປຫາທາງນ້ອງໆຢູ່ພຸ້ນນະ. ແມ່ນໆ ສະຫຼັບສັບປ່ຽນກັນໄປ. ໂດຍ. ແມ່ນ ໆ ຂ້ອຍມາພ້ອມກັນກັບທາງນ້ອງໆໄດ້ສາມຄົນເລີຍຂ້ອຍນະ. ໃຊ່ ມື້ນີ້ຊ່າງພຸດບໍ່ໄດ້ມາບໍ່ເອີຍຄັບ? ບໍ່ໄດ້ມາມື້ນີ້ເນາະ. ມີແຕ່ຊ່າງກະເບື້ອງຢູ່ໃນ. ເອົານ້ອງເອີຍ ສະບາຍດີ ສະບາຍດີ. ຊ່າງພຸດບໍ່ໄດ້ມາ. ເປັນໃດນ້ອງດາວ ສະບາຍ ອັນນັ້ນນະບໍ່? ໄຄແນ່ລະບໍ່? ໄຄແນ່ແລ້ວ. ພັກຜ່ອນ ພັກຜ່ອນຫຼາຍໆ. ບໍ່ ເບິ່ງເສຍມາຍັງອີກ 3 ໂລເດ້. ຢູ່ເຮືອນຍັງ 3 ໂລ ແຕ່ວ່າບໍ່ມາທາງໃດ. ແມ່ນ ໂອ້ ຜູ້ນີ້ເນາະ ປະຕູ ຍ້ອນມັນເບິດກໍ ຄຳວ່າຢູ່ເຮືອນຂາຍເບິດກໍຊິເອົາມາຕົວໃໝ່ຫັ້ນນະ ເພາະວ່າມື້ເຊົ້ານີ້ຂາຍຊີ້ນໝູເດ້ ຍັງຢູ່. ອັນນີ້ເປັນໝີ່ຕັ້ງແຕ່ພໍ່ແມ່ເພິ່ນບອກມາມື້ນັ້ນແຫຼະ ເດີເນາະ. ເປັນຍຳໆ ພີ່ນ້ອງເອີຍ. ມາໃຫ້ນ້ອງເພິ່ນ ເອົານ້ອງເດີ ໂດຍ ໂດຍ ພໍໄດ້ຕົ້ມກິນເນາະ. ໄວ້ໃນທາງພຸ້ນເອີຍ ປວດເອີຍ. ຫາຍບໍ່? ສະບາຍດີທາງພຸ້ນ ສະບາຍດີ ເມື່ອຍບໍ່? ສະບາຍດີ. ພໍເຮັດຢູ່ ເມື່ອຍປານໃດເນາະ. ມາດິ້ງກ່ອນນະ. ໄວໆເດີ ໄວໆເດີ. ໄວເອີຍ ໄວເອີຍ. ເລັ່ງເອົາ ເລັ່ງເອົາເນາະ. ລ້າງໄປນຳເນາະ ປູໄປນຳ. ລ້າງເພື່ອເກົ່າ. ໂອ້ຍ ເບິດເທົ່ານີ້ແຫຼະ ແລ້ວເຮົາຈັ່ງເອົາຂັດ ເອົານັ້ນໃສ່ ເອົາແປງ ເປັດບໍ່? ເປັດໃສ່ ເອົານ້ຳຢາລ້າງພື້ນເນາະ ສີໃສ່ ງາມຍ່ຽມຄືເກົ່າເລີຍ ເນາະ. ເພາະວ່າເຮົາລ້າງຕົວນີ້ມັນບໍ່ແລ້ວນີ້. ຄືເກົ່າ ຄືເກົ່າ ລ້າງຕົວນີ້ ມັນກໍຊິປຽກເຈົ້າອີກນີ້ ເຈົ້າໃສ່ຮອງເທົ້ານີ້. ໂອ້ຍ ແມ່ນໄໝ? ເກີດໃຫ້ຄືຊອຍເນາະ. ຢ້ານພະລາດຫັ້ນດອກ. ຢ້ານວ່າຍ່າງຢຽບຕາກະໂລນ້ອງດາວພະລາດດອກ. ປອດໄພໄປແລ້ວເນາະ. ໂອ້ຍ ຊິເຂົ້າຫ້ອງນ້ຳເດ້ເນາະ ອອກກ່ອນນະ ໄລ່ຊ່າງອອກ. ວ່າຫຍອກ ວ່າຫຍອກໄປເລີຍເນາະ. ຕອນທີ່ອອກກໍເອື້ອຍເຂົ້າມາແດ່ ເຂົ້າມາໃນກ່ອນ. ໂອ້ ອອກໄປໂລດແລ້ວກໍຈັກຊິຫຍັງເປັນຫຍັງແລ້ວ. ເບິ່ງເດີ ລະວັງເດີ. ໄປຕັດ ໂອ້ ເຫັນໄໝເນາະ ເບິ່ງເດີ ມີແຕ່ນ້ຳນະ ບັງນ້ຳໄດ໋ ຜົມຊີ້ຂຶ້ນເລີຍ. ອາຫຍັງຕັດໄຟນ້ອງດາວມີຢູ່. ບໍ່ເຊື່ອປານໃດເດ້. ອ້າວ ເຫັນວ່າຊ່າງຄຳເພິ່ນບອກວ່າລອງ ບອກໃຫ້ລອງເລີຍ ຊ່າງຄຳບໍ່ໄຫວວ່າ. ຊ່າງຄຳລອງຕິດໃຫ້ແດ່ກໍໄດ້. ເກັ່ງຢູ່ບໍ່? ບໍ່ ບໍ່. ງ່າຍຕິ ນັ່ງຜິດທາງເນາະ. ເຮົາໄດ້ເບິດບໍ່ນ້ອງດາ? ຍັງສ່ວນໃດກໍ ຍັງແຕ່ຄັນໄດແມ່ນບໍ່? ເບິດຈາກຄັນໄດນີ້ຄືເບິດເລີຍ. ເຮືອນນີ້ ບັດນີ້ໃນເລື່ອງຂອງນ້ຳນີ້ກະຟັງເບິ່ງເນາະ ເຮັດຮອດຂັ້ນຕອນໃດຊິຖ່າຍໃຫ້ກັບ FC ໄດ້ເບິ່ງໄດ້ຊົມເນາະ. ຊິພໍຫຼືບໍ່ພໍກໍຈັ່ງວ່າກັນ ຕົວນີ້ນະເນາະ. ບໍ່ເອີຍ ເບິດຈາກຫ້ອງນ້ຳນີ້ເຮັດຫຍັງຕໍ່? ເຮັດເຮືອນຄົວ. ເຮືອນຄົວ ເຮືອນຄົວ. ເບິດຈາກເຮືອນຄົວນີ້ຄືແລ້ວບັດນີ້ເນາະ. ໂດຍ. ແລ້ວເລີຍນ້ອງດາວເອີຍ ບັດນີ້ເນາະ. ຈັກຍາມໃດແລ້ວບັດນີ້. ຈັກຍາມໃດແລ້ວພີ່ນ້ອງເອີຍ ຊິມາຫານ້ອງເພິ່ນບັດນີ້. ເວົ້າໃຫ້ FC ຂ້ອຍແລ້ວກໍ ໂອ້ ມາແລ້ວວ່າ ໂອ້ຍ ຂ້ອຍອຸດສ່າຖ້າເບິ່ງຢູ່ ວ່າຊັ້ນ ເວົ້າແນວນັ້ນ ບໍ່ ບໍ່ຈິດ ບໍ່ໄດ້ຫັ້ນເນາະ. ມາ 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 ພີ່ນ້ອງເອີຍ ມາຄືເກົ່າຢູ່ດອກ ບໍ່ຢອກ ເບິ່ງກະຕັບກະແຕັບຊ່ອຍນີ້ແລ້ວ. ເນາະ ລືມເນາະ. ໂອ້ຍ ຫາລືມແລ້ວນີ້. ວ່າລືມແລ້ວ. ລືມກັນໄດ້ດົນເຕີບເລີຍ ລືມໄດ້ຂະໜາດ. ທັງເອື້ອຍ ເນາະ ພໍ່ຄຳ. ແມ່ນ ເອື້ອຍຄຳນີ້ ມື້ໃດຊິມາຢູ່ເອື້ອຍ? ກະຕັບແລ້ວມື້ໃດກໍມາມື້ນັ້ນ. ຕັ້ງຂຶ້ນແລ້ວບໍ່? ກະຕັບ ຫຼັງຄາມັນ ຫາກເຮັດຫຼັງຄາ. ໂດຍ. ອໍ ເບິ່ງເຮືອນນ້ອງດາແລ້ວ. ມາຢູ່ແຖວພີ້ແລ້ວ ຄຳນົກຊິກັບໄປປ່າໄປດົງບັດ ຄືເຮົາເວົ້າແລ້ວ ການງານເຮົາ. ລາວນອນຢູ່ດົງບໍ່? ແມ່ນ. ມັນຊິ ແມ່ນ. ອັນນີ້ຢູ່ໃກ້ ຍ້າຍມາຢູ່ໃກ້ນອນໂລດ ທີ່ຕົວເອງກໍມີເດ້ເນາະ. ແມ່ນ ມີແຕ່ກະຕ໊ອບໄປຊື່ ແຕ່ຂ້ານ້ອຍເຮັດອັນນ່າ ຕູບນ້ອຍນອນຫຼິ້ນຍັງນອນໄດ້ເອີຍເນາະ. ກະສຸຂະພາບຮ່າງກາຍໄຄແດ່ແລ້ວເນາະ. ໂດຍ. ດີລະ ດີລະ. ມາເຊັກສະພາບຮ່າງກາຍນ້ອງດາວໃຫ້ກັບ FC ໄດ້ຮູ້ກ່ອນ. ຕອນນີ້ກໍໄຄແດ່ແລ້ວເນາະ. ໄຄແດ່ແລ້ວ. ພັກຜ່ອນນັ້ນແຫຼະ ນອນ ປົກກະຕິນອນຈັກໂມງປົກກະຕິ? 9 ໂມງ 10 ໂມງ. ກ່ອນມັນເປັນເດ້ 12 ໂມງກໍຍັງບໍ່ຫຼັບ. ແຕ່ກີ້ ນອນຍາກໆເນາະ. ນອນຍາກເນາະ ນອນຍາກ. ເຮົາພັກຜ່ອນໜ້ອຍມັນຢາກເມື່ອຍເນາະ. ຈະເປັນວິນໄປໄດ້. ມັນເວລາຄິດຫຼາຍໆ ແລ້ວຄິດຫຼາຍໆ ຄິດວ່າເປີດທຳມະເນາະ ເປີດທຳມະ ແລ້ວກໍນອນ ຟັງທຳມະແລ້ວກໍຫຼັບ ຫຼັບເອງມັນໄດ໋ພີ່ນ້ອງເອີຍ. ແມ່ນ. ບໍ່ເຊື່ອລອງເບິ່ງແມເນາະ. ຄືເວົ້ານຳແລ້ວ ແລ້ວແຕ່ຄົນເຮົານັບຖືເນາະ ຕົວນີ້ເນາະ ບໍ່ຈິດຊິບໍ່ວ່າ ແຕ່ວ່ານີ້ຊິມັກຟັງຢູ່. ສຳລັບບໍ່ຈິດມື້ໃດຄິດຫຼາຍເນາະ ບໍ່ຈິດຟັງເນາະ. ອັນນີ້ນະ ຟັງທຳມະ. ເອົ້າເນາະ ຟັງຊື່ນີ້ແລ້ວເນາະ. ຟັງກໍຊິຮູ້ຢູ່ດອກເນາະ. ແລ້ວບໍ່ເອີຍ ມານີ້? ແລ້ວຢູ່ ໂຕບໍ່ຂຶ້ນນະ. ໂຕຝາເດ້? ຝາກໍຍັງບໍ່ເວົ້າເລີຍ. ບໍ່ເວົ້າບໍ່ຝານີ້? ເອົາໂຕພື້ນໄປກ່ອນເນາະ ເອົາພື້ນໄປກ່ອນ. ຍັງໄດ້ທັນໄດ້ຖາມລູກຫຼານເຈົ້າເພິ່ນ. ມີຫຍັງກໍນ້ອງກິນສູ່ຊາຍ? ມີຫຍັງກໍຊິຕົ້ມໝີ່ເຈົ້າມານະ. ຊີ້ນໝູກໍຍັງ ປາທູ. ຊີ້ນໝູກັບປາທູກໍຍັງຢູ່ເນາະ. ແລ້ວດຽວເບິດຊີ້ນໝູກ່ອນ ດຽວຊິເອົາມາໃຫ້ເນາະ ຍັງຢູ່ 3 ໂລນຳບໍ່ຈິດ. ໂອ້ ໃສ່ເນາະ ຂອງມັນນະ ໂອ້ຍ ເວົ້າ ເຮົາເປັນຄົນຂາຍແທ້ໆນີ້ ເຮົາບໍ່ເຫັນຊິໄດ້ອ້ວນເນາະ. ກິນ ກິນ ກິນຄືກັນຕິ. ເຮົາແຮ່ງເປັນຄົນຂາຍຕິ ເຮົາແຮ່ງເປັນຄົນຂາຍເລີຍ ບໍ່ເຫັນອ້ວນພີ່ນ້ອງເອີຍເນາະ. ມັນກໍຂຶ້ນກັບຄົນນີ້ແຫຼະເນາະ ບໍ່ຖ້າບໍ່ຈິດກັບທາງນ້ອງດາວນີ້ ກິນຊ່ຳນັ້ນເນາະ. ໂດຍ. ບໍ່ອ້ວນເນາະ. ກິນຫຼາຍເຈົ້າຊິກິນຫຍັງກໍຢ່າຕິ. ກິນຫຍັງກໍຢ່າພີ່ນ້ອງເອີຍ ກິນຫຼາຍກໍເບິດເງິນນີ້ຊື່ເນາະ. ຮະ? ຕອນແລກຂ້ອຍ 39 ມັນດຽວນີ້ມັນ 48. ໂອ້. ຄືວ່າເປັນຍ້ອນຊີ້ນໝູບໍ່ ຫຼືວ່າ ຊີ້ນໝູ ເປັນຍ້ອນຊີ້ນໝູວ່າຈິດບໍ່? ໃຈທີ່ເອົາຊີ້ນໝູໃຫ້ກິນ ໃສ່ກະຕຸ້ນຄືແລ້ວ. ເອົາ ເວົ້າຫຍອກເວົ້າຫົວກັນໄປ ພີ່ນ້ອງເອີຍ. ບໍ່ຫຍອກ. ມັນເປັນນຳຄົນໄດ໋. ແມ່ນ ມັນຖືກຊ່ວງບໍ່ ບໍ່ຊ່າງ ບາງເທື່ອບາງທີເຮົາຊ່ຳທາງເອື້ອຍ ອາດຊິມີຊີ້ນມີໜັງກວ່ານີ້. ບາງເທື່ອທີ່ນ້ອງດາວ ລົດເຮົາເກາະ ໃຊ້ເກາະລາວຈົນໝົດເລີຍ. ລົດມັນ ຂ້າງນີ້ກໍແມ່ນ ຂ້າງນີ້ກໍແມ່ນ. ເບິ່ງໄດ້ເດີເນາະ. ສາວງາມຊ້ຳ. ເລີກແລ້ວ ເລີກແລ້ວເນາະ. ປູນນີ້ກໍໜ້າຊິພໍຢູ່ເນາະ ພໍບໍ່? ໜ້າຈະພໍ ໜ້າຈະພໍຢູ່ປູນ. ເນາະ ກຳແພງເຮົາແລ້ວເບິດຊຸຢ່າງແລ້ວບັດນີ້ເນາະ. ຍັງ ຊື້ເສົາໃຫຍ່. ເສົາໃຫຍ່ນີ້ ເສົາໃຫຍ່ນີ້ຫຍັງກໍ ທາໃໝ່. ທາໃໝ່ ທາສີຫຍັງກໍ? ສີແດງ. ເອີ ຕ້ອງທາໃໝ່ອີກບໍ່? ສີເຮືອນສວຍງາມເນາະ ຍອມຮັບວ່າງາມ ເຂົາທາຢູ່. ເມື່ອນ້ອງເຂົາອອກມາທາງພຸ້ນທາແລ້ວ ເພິ່ນທາຕັດ. ທາຕັດບໍ່? ບັດນີ້ຊິທາເປັນສີແດງໝົດເລີຍ. ໂອ້ ທາຕັດ ບັດນັ້ນມັນບໍ່ມັກ ເຂົາຜູ້ໃຫຍ່ເພິ່ນວ່າຕາມໃຈທາງລູກເລີຍ. ເອົາ ສຸດແລ້ວແຕ່ເນາະ. ເພາະວ່າເຮົາທາຖົມນີ້ມັນກໍບໍ່ໄດ້ເປັນຫຍັງນະວ່າ? ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ແມ່ນ ແຕ່ວ່າເຮົາທາສີນີ້ ບັດເຮົາເອົາສີນີ້ມາໃສ່ແລ້ວມັນ ມັນບໍ່ກິນບໍ່? ຢ້ານມັນເປັນກັ່ນຫັ້ນນະ. ເອີ ບໍ່ເປັນເນາະ. ໂດຍ ມັນບໍ່ຄືສີທີ່ວ່າເຮົາປະສົມອັນນັ້ນເດ້ເນາະ. ໂດຍ ອັນນີ້ມັນແຫ້ງເດ້. ມັນແຫ້ງແລ້ວເຮົາມາທາ ມັນກໍຊິຖົມກັນຢູ່ດອກເນາະ. ນ້ອງຊິເອົາສີແດງເບິດເລີຍແມ່ນບໍ່? ໂດຍ ໂຕເສົາໃຫຍ່ ເອົາແຕ່ເສົາໃຫຍ່. ເສົານ້ອຍນີ້ປ່ອຍໄວ້ຊັ້ນບໍ່? ໂດຍ ເປັນ ຢ່າມັນເນາະ. ງາມຄືກັນ ອັນນັ້ນກໍເນາະ. ວ່າແຫຼະ ປຸກເຮືອນຕາມໃຈຜູ້ຢູ່ ພີ່ນ້ອງເອີຍ. ແມ່ນ ປຸກອູ່ຕາມໃຈຜູ້ນອນ ແບບຄືທາງ FC ເພິ່ນເຄີຍເວົ້າເຄີຍວ່າເນາະ. ແມ່ນໆ. ເອົາໆ ມີແຕ່ວ່າຊິໃຫ້ມາທາງຈິດເພິ່ນນັ້ນກັນ ຍັງດອກເນາະ. ໃຫ້ຢູ່ດີມີແຮງເດີນ້ອງດາວເດີ. ເຊົາໄວໆຫັ້ນແຫຼະນ້ອງເອີຍເນາະ. ພຸ້ນນະ ດຽວອ້າຍໄປເບິ່ງທາງຊ່າງພຸດກ່ອນເນາະ. ເບິ່ງກ່ອນວ່າທາງຊ່າງພຸດເປັນຈັ່ງໃດເນາະ. ເບິ່ງ ມາເຊັກເບິ່ງຂອງກິນກ່ອນນະເນາະ. ເບິ່ງກ່ອນເດີພີ່ນ້ອງ ຂໍອະນຸຍາດບາດຄຳນຳຫຼາຍໆເນາະ. ຂໍບຸກເຮືອນນ້ອງ ເຮືອນຄົວນ້ອງດາວອີກກ່ອນ. ເປັນປະເພດພວກປາທູເນາະ ເພາະວ່າປາທູນະ ບໍ່ຈິດເອົາມາ 3 ໂລເດ້. ມັນກໍຍັງບໍ່ເຫຼືອຫຼາຍປານໃດເນາະ 3 ໂລກັບອັນນ່າ ບ່າວວຽງເອົາມານຳອີກແດ່ວ່າຊັ້ນ. ກໍຖືວ່າ ເອົ້າ ຍັງໄດ້ກິນນັ້ນຢູ່ດອກ. ສ່ວນໄຂ່ນີ້ ບໍ່ຈິດເອງກໍເອົາມາເນາະ ເອົາມານີ້ກໍ ນ້ອງເພິ່ນມັກໄຂ່ເດ້ເນາະ. ເບິດແລ້ວ ຊິເບິດແລ້ວ ມາສາມແຕະ ນີ້ກໍສອງແຕະປາຍ. ຊົງຢູ່ດອກມື້ນີ້ເນາະ. ນ້ຳຊິເອົາລົງຂ້າງໂຕນີ້ເນາະ ທາງພຸ້ນເນາະ. ໂດຍ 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 ໂດຍ. ໄປພີ່ນ້ອງເອີຍ. ແລ້ວຢູ່ດອກມື້ນີ້ເນາະ. ເຮົາປູຕາກະໂລ ອັນນີ້ເຮົາເອົາເຊືອກເອົາຜຽກບໍ່? ແມ່ນ ເອົາຜຽກເນັ່ງນີ້ເນາະ ວ່າຊິເອົາເນີນເອົາອັນນັ້ນສ່ຳໃດເນາະ. ແມ່ນ ໃສ່ເຊືອກຜຽກ. ປັບອີກໄດ້ ໃສ່ແມັດໃສ່ຫຍັງອີກແລ້ວ. ອໍ ຕາມຂ້ອຍລົງນີ້ ນ້ຳເບິດນີ້ ມັນຈັກເຊັນ ຈັກເຊັນ. ອໍ ຕອນນັ້ນກ່ອນແກ້ໄຂບໍ່ເຂົ້າໃຈກັນ. ຖ້າເຂົ້າໃຈແລ້ວ ອັນຊ່າງແກ້ໄຂວ່າຊັ້ນ ໄດ້ຢູ່ແລ້ວ. ອໍ ຊັ້ນບໍ່? ເອົາ ຊະເນາະ ມີແຕ່ວ່າປຶກສາກັນຫັ້ນແຫຼ້ວ ອັນໃດທີ່ມັນບໍ່ເຂົ້າໃຈກັນກໍໄດ້ ຄືເວົ້າແນ່ແຫຼະ ອະທິບາຍໃໝ່ ບັດນີ້ເຂົ້າໃຈຄັກແລ້ວວ່າບັດນີ້ ແມ່ນ ເຂົ້າໃຈຄັກແລ້ວເດ້ບັດນີ້ເດ້ ພຸ້ນລະຊະ ມີແຕ່ວ່າໃຫ້ທາງຊ່າງພຸດເຮັດໄປກ່ອນເດີຊະເດີ ຊິໄດ້ຂໍຕົວຈົບຄລິບກ່ອນພີ່ນ້ອງເອີຍ ຄລິບໜ້າຄລິບໃນພຸ້ນແຫຼະ ພຸ້ນ ໃຊ້ສາຍຕາຊ່າງເນາະ ວັດເອົາ ໂດຍ ໂດຍ ເອົາທ່ຽງນິ່ງໄປໜ້ອຍໜຶ່ງແມ່ນບໍ່? ແມ່ນ ເອົາ ຄືຊິປະມານນີ້ແຫຼະ ພີ່ນ້ອງເອີຍເນາະ ຍັງເດ້ ຍັງ ແຕ່ວ່າເຈົ້າກໍຍັງຢູ່ໄດ້ກິນນີ້ ສະບາຍດີປ້າລຸງໄວ້ ມາໄວ້ ມາໄວ້ ສະບາຍດີປ້າລຸງ ສະບາຍດີ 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 ນ້ອງໂອທີ ມາຢູ່ບ່ອນໄວໆແດ່ ຂ້ຽວໃຫ້ແມ່ມາເຮັດໄວໆແດ່ ກະຕ໊ອບນັ້ນ ຖ້າບໍ່ໄປກໍນອນ ບໍ່ຄ່ອຍຊິໄປຜູ້ດຽວ ນອນນຳນ້ອງນິວໄດ້ນີ້ ແມ່ນບໍ່? ນອນນຳນ້ອງນິວບໍ່ນີ້ນະ? ຊິງໍໄປ ຊິງໍໄປດົງ ເພາະວ່າໜາວ ມັນໜາວເນາະ ນອນນຳນ້ອງນິວພຸ້ນນະ ນອນນຳນ້ອງນິວຄືນໜຶ່ງ ແມ່ຖາມ ແມ່ນ້ອງວ່າບໍ່ໄດ້ໄຫ້ບໍ່ໄດ້ຫຍັງ ຊິໄຫ້ຫຍັງ ເຄີຍຢູ່ຢູ່ ເນາະ ເອົາ ສາພຸ້ນແຫຼະ ອົດເອົາເດີເອີຍເດີເນາະ ເຮົາກໍເວົ້າຫຍອກເວົ້າຫົວເຈົ້າຊື່ດອກ ທີ່ຜ່ານມາກໍໄດ້ ມີແຕ່ວ່າມາຢູ່ໃກ້ໆທາງນ້ອງໆ ແຮ່ງເປັນການດີ ຄືເຮົາວ່າແຫຼະ ທີ່ຜ່ານມາກໍເຫັນເຮັດຫັ້ນເຮັດນີ້ແດ່ເນາະ ບາງເທື່ອບາງທີ ຜູ້ເຮືອນນັ້ນມີຂອງກິນ ເຮືອນນີ້ບໍ່ທັນມີກໍເອີ້ນກັນແບບນີ້ຫັ້ນນະ ແມ່ນ ເພິ່ງພາອາໄສກັນ ຢູ່ໃກ້ກັນນະ ມັນສະບາຍ ແມ່ນຢູ່ ຮັກແພງກັນຢູ່ ແຕ່ວ່າຜູ້ໜຶ່ງຢູ່ດົງ ຜູ້ໜຶ່ງຢູ່ ເພື່ອຊິມາຮອດ ແມ່ນ ເພື່ອຊິມາຮອດ ເປັນນັ້ນແຫຼະ ບໍ່ຈັກ ແມ່ນ ເຫັນບໍ່ ເພິ່ນມາແຕ່ດົງເນາະ 11 ໂມງ ມັນກໍຕ້ອງ ມັນຖ້າກັນແບບນີ້ນະ ມີແຕ່ວ່າກໍມາ ຮອດກໍບໍ່ໄດ້ກິນຮອດເຂົ້າ ໄປເລີຍ 4 ໂມງແລງ ພາກັນມາກິນເຂົ້າກັບໝູ່ຢູ່ ນັ້ນແຫຼະ ຈັ່ງວ່າ ມີແຕ່ວ່າ ໂອ້ຍ ຄັນວ່າຍ້າຍມາຢູ່ພີ້ໄວແຮ່ງດີເນາະ ແລ້ວກະ ໂອ້ ຄັນວ່າໄດ້ເຮືອນໄດ້ຊານແບບຄືນ້ອງໆເພິ່ນນີ້ ແຮ່ງດີ ດີໃຈນຳເນາະ ກໍເລີຍວ່າ ມີແຕ່ວ່າ ເອົ້າ ຕອນນີ້ປັດຈຸບັນນີ້ກໍເອື້ອຍກັບທາງຄອບຄົວອົດທົນສູ້ໄປກ່ອນເດີເອື້ອຍເດີ ໂດຍ ໂດຍ ເອົາເອື້ອຍ ເອົາ ສະບາຍດີ ສະບາຍດີ ອາຫາມ ສະບາຍດີ ໂອເຄ ໂອເຄ ນ້ອງໂອທີເອີຍເນາະ ເອົາ ໂອເຄ ສຳລັບຄລິບນີ້ເນາະ ພໍ່ແມ່ພີ່ນ້ອງ FC ຜິດພາດປະການໃດ ກາບຂໍໂທດຂໍອະໄພນຳຫຼາຍໆເດີ ເອົາເດີນີ້ເດີ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ ໂດຍ.